ຊິມາເຮັດໃຫ້ຜູ້ນີ້ເບິ່ງເນາະ. ອ້າຍເຮັດນ້ຳຊອດປາລາດພິກໃຫ້ເບິ່ງແດ່ເນາະ. ນ້ຳຊອດປາລາດພິກມັນມີຫຼາຍຢ່າງເນາະ. ອັນນີ້ເຮັດສາມລົດໃຫ້ເບິ່ງ. ໃສ່ໝາກເຜັດຂີ້ໜູລົງໄປໜ້ອຍໜຶ່ງເນາະ, ໃສ່ຫຼາຍ ຢ່າໃສ່ຫຼາຍເດີ. ກະທຽມ ໝາກເຜັດ ຫອມແດງ ໃສ່ລົງໄປເລີຍເນາະ, ແລ້ວກໍຂົ້ວໃຫ້ມັນຫອມເນາະ. ຂົ້ວໄປຈົນວ່າມັນມີກິ່ນຫອມພຸ້ນແຫຼະເນາະ, ຂົ້ວໄປຈັກໜ້ອຍ. ນີ້ ແລ້ວກໍຂົ້ວຈົນວ່າມັນມີກິ່ນຫອມເນາະ. ປາລາດພິກສາມລົດເດີໂຕນີ້. ອັນນີ້ໝາກເລັ່ນເນາະ, ຫັ່ນເປັນລູກເຕົານ້ອຍໆ ເພື່ອສີສັນ ເວລາເຮົາໄປລາດມັນຈະໄດ້ງາມຂຶ້ນເນາະ. ມັນຈະມີເນື້ອໜ້ອຍໜຶ່ງເນາະ. ອັນນີ້ນ້ຳຈິ້ມໄກ່ເນາະ, ໃສ່ລົງໄປເລີຍ. ຊອດໝາກເລັ່ນເນາະ, ໃສ່ລົງໄປເລີຍ. ແລ້ວກະຊອດພິກເນາະ ໃສ່ລົງໄປເລີຍເນາະ. ນ້ຳມັນຫອຍກັບແມັກກີ້ໂຕນີ້ຢ່າປຸງໜັກຫຼາຍເດີ ເພາະວ່າມັນມີຄວາມເຄັມຢູ່ແລ້ວໃນຊອດພວກນັ້ນເນາະ. ໃສ່ນ້ຳຕານລົງໄປໂລດເນາະ ສອງບ່ວງ ແລ້ວກະຂະໜໍ່ໜ້ອຍໜຶ່ງເນາະ. ຜູ້ໃດບໍ່ ແປ້ງນົວຢາກໃສ່ກໍໄດ້ ບໍ່ໃສ່ກໍໄດ້ເນາະ. ຊອດໂຕນີ້ບໍ່ໃສ່ເລີຍກໍແຮ່ງດີເນາະ, ໃສ່ອັນແປ້ງນົວເນາະ. ແລ້ວກໍຄ້ຽວໄປໜ້ອຍໜຶ່ງ ກໍຕັກອອກມາລາດປາລາດອີ່ຫຍັງໄດ້ເລີຍເນາະ. ອັນນີ້ນ້ຳຊອດລາດເນາະ ໂຕນີ້ເນາະ.